ສະບາຍດີພີ່ນ້ອງ ສະບາຍດີໝົດທຸກຄົນເນາະ. ອັນນີ້ກໍຄືຂ້ອຍກໍໃນນາມເປັນລູກເຄິ່ງນະ ຄົນບ້ານຕາແລ້ວແດ່. ໄດ້ຍິນຂ່າວໄມ່ດີເນາະ ມື້ວານນີ້ວ່າເພິ່ນເຂົາໄລ່ຈັບເດັກນ້ອຍວ່າຊັ້ນ ມັນແມ່ນຄວາມຈິງບໍ່? ອັນນີ້ຖ້າເບິ່ງ ຖ້າຕິດຕາມເບິ່ງກັນເນາະ ຂ້ອຍຈະໄປຖາມຜູ້ທີ່ວ່າຖືກເຂົາໄລ່ຈັບເນາະ ວ່າເປັນແນວໃດ. ຄືລະມັດລະວັງເດີພີ່ນ້ອງເດີ. ໄດ້ຍິນບ້ານອື່ນກະວ່າຈັບເດັກນ້ອຍ ຈັບເດັກນ້ອຍ ເພິ່ນວ່າມາຮອດເຂດຕາແລ້ວແລ້ວເນາະ. ມື້ວານນີ້ເລີຍ ວານນີ້ກະຕົກເປັນວັນທີ 11 ເນາະ ມື້ວານນີ້. ຄັນຮູ້ເວລາຈັກໂມງແລ້ວ ດຽວຂ້ອຍຊິໄປຖາມອີກ ເພື່ອຮູ້ຄວາມຈິງວ່າມັນແມ່ນອີ່ຫຼີບໍ່ນະ. ເພາະວ່າເພິ່ນເລີກະຮັກສາຊີວິດຕົວເອງເດີພີ່ນ້ອງເດີ. ເພິ່ນເລີມີລູກມີຫຼານກະບອກກັນ ເຂົາເອົາເຂົ້າຕົ້ມຂະໜົມເຮີ ຢ່າສູ່ໄປເອົາເດ້ ປົບໜີໂລດເນາະ. ເຫັນຄົນຂີ່ລົດຕູ້ຂີ່ລົດໃຫຍ່ມາເອົາຂະໜົມເຮີນີ້ກະ ມີເອົາເນາະ ແລ່ນປົບຢ່າງດຽວ. ມີຕ້ອງ ຄັນເຂົາຈະເວົ້າກໍເຮົາໄປເວົ້ານຳຜູ້ໃຫຍ່ພຸ້ນແຫຼະເນາະ. ຜູ້ໃດເຫັນຄລິບນີ້ກໍແຊບອກກັນເດີ. ຢູ່ບ້ານຕາແລ້ວ ເມືອງຈຳພອນ ແຂວງສະຫວັນນະເຂດເນາະ ມື້ວານນີ້ວັນທີ 11 ແຊບອກກັນແດ່ ວ່າເຂົາມາຫາຈັບເດັກນ້ອຍວ່າຊັ້ນ. ແຊບອກກັນເດີ ແຊບອກກັນເດີ ເປັນຫູເປັນຕານຳກັນເນາະ.